ຂົາເຈົ້າເອົາເວັ້ນພຸ້ນ ມີຟືນມີເຟີຮຽບຮ້ອຍເດ້. ເຮືອນເພິ່ນກໍປະມານສ່ຳນີ້ແຫຼະ. ກາງຄືນມາຄືຊິບໍ່ໄດ້ມີໄຟຟ້າເດີບ້ານເພິ່ນ ບໍ່ໄດ້ມີໄຟ. ມະພ້າວ ຕົ້ນງິ້ວ ຕົ້ນໝາກມ່ວງ ໝາກລະມຸດ ໝາກນ້ຳນົມ ມີຄົບ ມີຄົບໃນບ້ານເພິ່ນເລີຍ. ສະບາຍດີເດີປ້າລຸງອາ ອອກແຕ່ມາແຕ່ບ້ານລັບແລ ກະຂຶ້ນມາຝັ່ງນີ້. ສາວໄທກະຊິຖ່າຍທຳບ້ານຮ້າງກ່ອນ ບ້ານຮ້າງກະຊື່ບ້ານຮ້າງ ກະບ້ານນາຄົກ ບ້ານນາຄົກ. ສາວໄທກະຊິຖ່າຍທຳໃຫ້ປ້າລຸງອາເບິ່ງເນາະ ເຮືອນຊານເພິ່ນ ເພິ່ນບໍ່ໄດ້ມ້າງເດ້ປ້າລຸງອາ ເລົ້າເຂົ້າແມ່ນຫຍັງກະຢູ່ຄົບໝົດ ມີແຕ່ຍ້າຍຄົນ ແບບວ່າຊ່ວງນີ້ຊາວບ້ານເພິ່ນກໍມາຫາລ້ຽງງົວລ້ຽງຄວາຍຢູ່ນີ້ແຫຼະ ເພາະວ່າເພິ່ນເຮັດເຂີນທາງລຸ່ມພຸ້ນແຫຼະ ແລະເພິ່ນເຮັດ ເພິ່ນກະໃຫ້ຍ້າຍອອກໄປຢູ່ນອກ ເພິ່ນເຮັດບ້ານຈັດສັນໃຫ້ ເຮັດບ້ານຈັດສັນແລ້ວ ມີສອງຄອບຄົວນີ້ເພິ່ນບໍ່ອອກ ເພິ່ນວ່າ ເຖິງຖ້າໃຫ້ເພິ່ນແລ້ວເຂີນແລ້ວເພິ່ນຈັ່ງອອກ ເພາະວ່າເພິ່ນໃຫ້ລູກໃຫ້ຫຼານໄປກ່ອນ ແລ້ວເພິ່ນຢູ່ນີ້ ສອງເຖົ້າເພິ່ນລ້ຽງສັດລ້ຽງຫຍັງປ້າລຸງອາ ເພາະວ່າເພິ່ນ ຄັນໄປພຸ້ນກໍບໍ່ມີບ່ອນລ້ຽງສັດລ້ຽງຫຍັງ ເພິ່ນກໍເລີຍຢູ່ນີ້ກ່ອນ ເພິ່ນວ່າ ເພິ່ນແລ້ວຈັກປະມານປີໜຶ່ງຫຼື 2 ປີແລ້ວຈັ່ງຄ່ອຍອອກໄປນຳລູກ ເພາະວ່າເຮືອນຊານເຂົາເຈົ້າເຮັດໃຫ້ໝົດແລ້ວ ເພິ່ນນະຢູ່ນີ້ກ່ອນ ແຕ່ລູກນະໄປຢູ່ພຸ້ນກ່ອນ ເພິ່ນນະຢູ່ລ້ຽງງົວລ້ຽງຄວາຍຢູ່ນີ້ປ້າລຸງອາ. ປະ ເຮົາໄປເລາະເບິ່ງໝູ່ບ້ານເພິ່ນເນາະປ້າລຸງອາ ມັນກວ້າງມັນຫຼາຍສ່ຳໃດ ປະ ເຮົາໄປຕິດຕາມນຳກັນເລີຍ. ເພິ່ນຈະເວັ້ນອັນ ເຮັດອັນບ່ອນຫ້າງເຟິງເລີຍ ເລົ້າເຟິງເລີຍປ້າລຸງອາ. ນີ້ ໂອ້ ກວ້າງເດ້ໝູ່ບ້ານເພິ່ນ ກວ້າງ ກວ້າງ. ປູ້ ຕົ້ນໝາກພ້າວ ຕົ້ນໝາກພ້າວ ປ້າເດ້ ດັ້ງເດີມເດ້ປ້າລຸງອາ. ອີກມຸມນີ້ ເຮືອນຊານເພິ່ນນະ ເພິ່ນຈະບໍ່ໄດ້ມ້າງ ເພິ່ນເອົາເວັ້ນໃສ່ເຟືອງ ເວັ້ນໃຫ້ອັນງົວເພິ່ນກິນ. ໂອ້ ເຮືອນກະ ເຮືອນແປ້ນ ເຮືອນຫຍັງມີຄົບໝົດເດ້ ເພິ່ນຕັ້ງເສົາເນາະ. ໂອ້ ເພິ່ນເອົາເສີນັ້ນ ເຮືອນກະຫຼັງບໍ່ໄດ້ໃຫຍ່ ຫຼັງນ້ອຍໆ ເພິ່ນກະເວັ້ນເສີເຟິງ ເສີເພື່ອເວັ້ນໃຫ້ງົວຄວາຍເພິ່ນກິນ. ກະຄືຢູ່ອັນ ຢູ່ບ້ານໃນຢູ່ ເຂົາເຈົ້າເຮັດໂຮແຕ່ລະຫຼັງ ແຕ່ລະຫຼັງເຮັດເວັ້ນ. ໂອ້ ອັນນີ້ກະເສົາ ເສົາເຮືອນດິນເພິ່ນເດ້ນີ້ ເສົາເຮືອນດິນ ເພິ່ນເຮັດເຮືອນກໍ່ເຮືອນນັ້ນເວັ້ນ ແລ້ວເພິ່ນກະມ້າງອອກໄປຢູ່. ເວົ້າແລ້ວເພິ່ນຈັດສັນອອກໄປ ເພິ່ນກະຊິເຮັດໃຫ້ ກະຄືຊິແມ່ນມີຄົນຢູ່ເນາະ ນັ້ນເນາະ ຫຼັງໂຕນັ້ນ ຄືຊິແມ່ນເພິ່ນມາລ້ຽງງົວລ້ຽງຄວາຍຫັ້ນແຫຼະ ເພິ່ນມາລ້ຽງງົວລ້ຽງຄວາຍ. ບາງເທື່ອນາເພິ່ນແຖວນີ້ ເພິ່ນກະນອນພັກເຊົາຢູ່ນີ້ ໂຊນບ້ານເພິ່ນນີ້. ປ້າ ຕົ້ນໄມ້ ໝາກໄມ້ໝາກຕອກມີຄົບໝົດເລີຍ. ຕິເພິ່ນບໍ່ຢາກອອກເນາະ ແມ່ນຫຍັງກະມີຄົບໝົດລະ. ໂອ້ ຄືຕົ້ນໝາກພ້າວນະ ປ້າ ຕາຈະອ່ອນອີ່ຫຼີ ມີແຕ່ຕົ້ນດົກໆເລີຍ ຕົ້ນໝາກພ້າວເພິ່ນນະ. ໂອ້ ເສົາໂຕນີ້ກະເຮືອນຫຼັງນີ້ຄືຊິໃຫຍ່ເຕີບ ເພິ່ນມ້າງນີ້ເນາະ. ໝາກພ້າວນີ້ເນາະ ເພິ່ນປູກເວັ້ນນີ້ ປ້າ ຂະໜາດເລີຍ. ເພິ່ນອອກ ເພິ່ນຄືຊິເສຍດາຍເຄື່ອງຂອງ ຂອງຝັງເພິ່ນເນາະ ມັນຫຍັງກໍມີໝົດທຸກສິ່ງທຸກຢ່າງເລີຍ. ເພິ່ນໄປປູກໃໝ່ນີ້ກໍເພື່ອຊິໄດ້ສ່ຳນີ້ ປ້າ ຕິໂທ ຫຼາຍປີໄປຫຼາຍເຕີບ. ໂອ້ ເລົ້າເຂົ້າເພິ່ນກໍບໍ່ໄດ້ມ້າງ ເພິ່ນເອົາເຟືອງຍັດເຮົາໄປເລີຍເດ້. ໂອ້ ໂຫ ເພິ່ນນີ້ນະ ຕົ້ນ ຈັກຕົ້ນຫຍັງນີ້ ເພື່ອເພິ່ນຊິປູກຝັງໄດ້ເນາະ. ຄືວ່າແຫຼະ ເພິ່ນໃຫ້ອອກກໍໄດ້ອອກ ສົມມຸດນ້ຳຖ້ວມນ້ຳຫຍັງ ເພິ່ນກໍມີຮັບຜິດຊອບເດ້ ກໍຕ້ອງໄດ້ອອກ. ອັນນີ້ກໍຊິແມ່ນເຮືອນເຂົາເຈົ້າແຫຼະນີ້ ເຂົາເຈົ້າເວັ້ນໃຫ້ງົວໃຫ້ຄວາຍຢູ່ເລີຍ. ໂອ້ ເລົ້າເຂົ້າເພິ່ນກະ ໂອ້ໂຫ ມະມ່ວງບໍ່ຫຼົ່ນ. ເຮືອນເພິ່ນກະບໍ່ໄດ້ໃຫຍ່ສ່ຳເຂດເມືອງເຊໂປນເຮົາຢູ່ເດ້. ໂອ້ ໂອ້ ເພິ່ນຈະປູກອັນຜັກເວັ້ນກິນ. ໂອ້ ຜັກເພິ່ນໄດ້ນີ້ ພໍໄດ້ກິນຢູ່ໄດ໋ນີ້. ມີ ເພິ່ນກໍມາປູກມາຝັງເວັ້ນເດ້ ເພິ່ນມາ ມາຈອບໄຮ່ຈອບສວນ ເພິ່ນກະປູກມະເຂືອ ມະເຜັດ ຫົວສີໄຄ ມີຄົບໝົດເລີຍເດ້. ນີ້ເຮືອນໂຕນີ້ກະເຂົາເຈົ້າບໍ່ໄດ້ມ້າງເດ້ ພຸ້ນ ເຂົາເຈົ້າເອົາເວັ້ນ ພຸ້ນ ມີຟືນ ມີເຟີຮຽບຮ້ອຍເດ້. ເຮືອນເພິ່ນກະປະມານສ່ຳນີ້ແຫຼະ. ກາງຄືນມາຄືຊິບໍ່ໄດ້ມີໄຟຟ້າເດີ ບ້ານເພິ່ນບໍ່ໄດ້ມີໄຟຟ້າ ເພິ່ນກະໃຊ້ໂຊລາເຊວເອົາ. ໂອ້ ງາມໝູ່ບ້ານເພິ່ນ. ສົມເພິ່ນບໍ່ຢາກອອກໄປແຕ່ບ້ານຢູ່ເດ້. ໂອ້ ເບິ່ງສາວຜູ້ໄທຊິໄປມຸມນັ້ນເນາະ. ນີ້ເຂົາເຈົ້າມານາແລ້ວນີ້ ຊິໄປນາ. ຊ່ວງນີ້ເພິ່ນກະປູກເຂົ້າປູກນ້ຳແລ້ວໄດ໋. ມາເຂດນີ້ເຂົາເຈົ້າດຳໄຮ່ດຳນາແລ້ວ ມາເຂດທ່າແຂກນີ້ ເພິ່ນລົງນາແລ້ວໄດ໋. ບາງເຮືອນກະລ້າງໝົດລະ ບາງເຮືອນກະຍັງ ຫ້ອງນອກຫ້ອງນ້ຳມີຄົບໝົດ. ໂອ້ ກາງຄືນນີ້ວ້າວີຂະໜາດເລີຍ ເພາະວ່າເຮືອນເພິ່ນບໍ່ໄດ້ມ້າງເລີຍ. ໂອ້ ຕົ້ນໝາກພ້າວເພິ່ນ ອີເບິ່ງ ອໍ ຕົ້ນງິ້ວ ຢູ່ທາງຫຼັງ ດ້ານທາງຫຼັງຄືນາເພິ່ນ ເພິ່ນເຮັດໄຮ່ເຮັດນາ. ໂອ້ ທາງນີ້ຍັງໄໝ້ຢູ່ເດ້ ທາງນີ້ເດ້ ມີສອງຄອບຄົວຢູ່ທາງນີ້. ພີ້ ເພິ່ນຍັງຢູ່ລ້ຽງງົວລ້ຽງຄວາຍ ສະດຸດ ເພິ່ນຍັງຢູ່ລ້ຽງງົວລ້ຽງຄວາຍ ດ້ານນີ້ນະ ງົວຄວາຍກຳລັງເຮົາແລງ. ກໍຄືວ່າແຫຼະ ຄັນເພິ່ນມາເຊົ້າ ກໍເພິ່ນມາລ້ຽງງົວລ້ຽງຄວາຍ ແລ້ວກາງຄືນມາເພິ່ນກໍກັບມານອນເຮືອນໃຫຍ່ເພິ່ນພຸ້ນແຫຼະ. ດຽວເຮົາພາທີມງານນຳເຮົາໄປໃນພຸ້ນເນາະ ເຮົາໄປໃນພຸ້ນອີກ ເຂົາເຈົ້າມາຢູ່ຈູດຖ່ານຈູດຫຍັງເນາະ. ຈະເບິ່ງຕົ້ນໄມ້ປະລຸງ ຕົ້ນງິ້ວຕົ້ນຫຍັງມີຄົບໝົດ ເປັນຕາຄຶດຮອດນຳເພິ່ນຢູ່ເດ້. ໂອ້ ຕົ້ນໄມ້ມີແຕ່ຕົ້ນໃຫຍ່ໆ ມີ 100 ປາຍ 150 ໂອ້ ມີແຕ່ຕົ້ນໄມ້ຕົ້ນຕອກ ອັນນັ້ນເພິ່ນຈັ່ງບໍ່ຢາກອອກໄປເນາະ ເພິ່ນຄຶດຮອດຂອງປູກຂອງຝັງເພິ່ນ. ຄັນຜູ້ເຖົ້າ ເພິ່ນຢູ່ສອງຫຼັງ ສອງຄອບຄົວນະ ເພິ່ນເປັນຜູ້ເຖົ້າຢູ່ດັ້ງເດີມ ແລ້ວເພິ່ນມີຍອມອອກ ມີແຕ່ລູກຫຼານອອກ. ປ້າ ສຽງງົວສຽງຄວາຍຫຼາຍອີ່ຫຼີ ມາລອບຂ້າງກໍມີໄຮ່ນາຕາກ້າພຸ້ນເດ້. ໂອ້ ເຮົາຫຼຽວຖາມເລີຍເດີ. ໂອ້ ງົວຄວາຍກຳລັງຊິເຮົາແລງ. ໂອ້ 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 ທາງນັ້ນນາເຂົາເຈົ້າ. ໂອ້ ຫ້ອງນອກຫ້ອງນ້ຳເພິ່ນມີຮຽບຮ້ອຍໝົດ ເພິ່ນກໍທຸບຍ້າຍອອກໄປ. ໂອ້ ເຮົາຊິໄປເບິ່ງທາງນັ້ນເນາະ ເພິ່ນເຮັດຫຍັງພຸ້ນ. ໂອ້ ເພິ່ນຈູດຖ່ານໄດ້ບ້ານເພິ່ນເດ້ ປະລຸງອາເອີຍ. ພຸ້ນ ໂອ້ ງົວຄວາຍກໍຮ້ອງແຊວໆ. ເຮົາຊິຍ່າງໄປພຸ້ນເນາະ ຍ່າງໄປເຮືອນນີ້ ທ່ອມຕົວນັ້ນ. ເຮົາຊິຍ່າງເຮົາເລາະໝູ່ບ້ານເພິ່ນ ມາເບິ່ງ ສາວໄທຄ່ອຍເຫັນຫຼັງນ້ອຍໆນະ ເພິ່ນເຮັດຫຍັງກິນ. ສາວໄທຍ່າງເລາະເຮົາໄປເນາະ ຈັກເພິ່ນຊິປົບເຮົາຢູ່ບໍ່ເນາະ. ອັນເຂດເມືອງເຊໂປນເຮົານີ້ ໂອ້ ເພິ່ນປົບລະ. ເຮືອນຊານເພິ່ນບາງເຮືອນກະຫາກະສ້າງ ຍັງບໍ່ໄດ້ ຍັງບໍ່ແລ້ວ ເພິ່ນກະໃຫ້ອອກ. ດຽວນ້ອງນ້ອຍເພິ່ນເຮັດຫຍັງເນາະ ເຮົາໄປຖາມໄຖ່ເບິ່ງເນາະ ຈັກເພິ່ນເຮັດຫຍັງກິນ ຈັກເພິ່ນເຮັດຫຍັງກິນເດ້ ຄວັນໄຟຢູ່ກຸ້ມໆຢູ່ເນາະ. ຜູ້ນ້ອງນ້ອຍເພິ່ນເຮັດຫຍັງກິນ? ສະບາຍດີອີ່ຫຼ້າ ເຮັດຫຍັງລູກ? ເຮັດຫຍັງກິນ? ແກງໜໍ່ໄມ້. ໂອ້ ແກງໜໍ່ໄມ້ ແກງເປັນບໍ່ລູກ? ຮະ ເປັນບໍ່? ອ້າຍບໍ່ແກງນະ? ໂອ້ ເອື້ອຍ ເຮືອນບໍ່ລູກນີ້? ໂອ້ ພາກັນນອນຢູ່ນີ້ແຫຼະເນາະ. ແມ່ໄປໃສລູກ? ໂອ້ ແມ່ໄປສົ່ງເຄື່ອງຢູ່ອັນບ້ານໃນພຸ້ນບໍ່ລູກ? ໂອ້ ແມ່ເພິ່ນອັນເປັນໄກ ອັນໄປສົ່ງອັນນັກທ່ອງທ່ຽວເຮົາບ້ານກະຕຶບມັນເນາະ. ນາງນ້ອຍນີ້ລະອາຍ. ຜູ້ນັ້ນເອື້ອຍບໍ່ລູກ? ຊື່ແນວໃດເອື້ອຍນະ? ຮະ? ຊື່ແນວໃດລູກ? ຮະ? ເຈົ້າເດ້ຫັ້ນແຫຼະ. ຊື່ກາເຟ. ໂອ້ຍ ຊື່ມ່ວນເດ້ ຜູ້ນີ້ເດ້ຫັ້ນແຫຼະ. ບໍ່ລູກ? ຊື່ແນວໃດຜູ້ນີ້ນະ? ໂອ້ຍ ຜູ້ນີ້ລະອາຍ. ຊື່ໂນ ເພິ່ນລະອາຍ. ໂອ້ ເຮັດຖ່ານຂາຍບໍ່ລູກ? ເພິ່ນເຮັດເຕົາຖ່ານ. ນີ້ແມ່ເພິ່ນເປັນໄກພານັກທ່ອງທ່ຽວເພິ່ນເຮົາໄປໃນບ້ານລັບແລພຸ້ນແຫຼະເນາະລະເນາະ. ໂອ້ ນ້ອງຊາຍເຮົາເວົ້າເກັ່ງໆເດ້ ເພິ່ນບໍ່ລະອາຍເດ້ ເອື້ອຍເຫັນລະອາຍ. ຂອບໃຈເດີຫາມ. ເຮີ້ຍ ເພິ່ນອີກດ້ານທາງນີ້ກໍພໍຖາມໄຖ່ເພິ່ນ. ນ້ອງກາເຟເວົ້າເກັ່ງໆ. ເອື້ອຍນີ້ລະອາຍ ສອງເອື້ອຍນີ້. ຖາມແມ່ເພິ່ນ ແມ່ໄປໃສ? ແມ່ໄປສົ່ງເຄື່ອງ ເພາະວ່າເພິ່ນເປັນໄກ ແລ້ວເພິ່ນກໍຊິຮັບເຄື່ອງອັນໃຫ້ເຂົາເຈົ້າເດ້ ຫາບເຄື່ອງຫາບຫຍັງໃຫ້. ໝູ່ບ້ານເພິ່ນນະ ສ່ວນໜັກເພິ່ນບໍ່ຄ່ອຍໄດ້ມ້າງເນາະ ກໍຍັງຫຼາຍຫຼັງຄາຢູ່ເດ້ ປະມານໄດ້ຢູ່ 50 ຫຼັງຄາ. ກະຫາກະເພິ່ນກະມ້າງ ມ້າງໄປ. ນີ້ເສົາຊີເມັນໂຕນີ້ ໂຕນີ້ແມ່ນເສົາຫົວຂັ້ນໄດເພິ່ນ ຍັງເຫັນຢູ່ນີ້ ເສົາຫົວຂັ້ນໄດໂຕນີ້. ບາງເຮືອນກຳລັງໃຫຍ່ໆ ເປັນຕາຈະອອນເນາະ ສາວຜູ້ໄທນະຈະອອນ. ໂອ້ ບາງເຂົາເຈົ້າພັດເນາະ ບາງເຈົ້າກະເຂົາເຈົ້າກະມີເຮືອນກຳລັງໃຫຍ່ພຸ້ນ ເຮືອນນະ ຫຼັງບັກໃຫຍ່ໆ ນີ້. ແຕ່ເສຍດາຍອີ່ຫຼີເດ້ ປະລຸງອາເອີຍ ອອກໄປ ເຮົາເພື່ອຊິສ້າງເຮືອນໄດ້ຫຼັງໜຶ່ງນີ້ ປ້າດ ບໍ່ໄດ້ທຳມະດາ. ຂະໜາດສາວຜູ້ໄທນີ້ໄດ້ແຕ່ເຮືອນ ຍັງບໍ່ໄດ້ແລ້ວ ຍັງບໍ່ໄດ້ສົມບູນ ເພື່ອຊິຕັ້ງເຮືອນໃໝ່ນີ້ ໂອ້ ແມ່ນທຳມະດາ. ອັນນີ້ຄືຊິແມ່ນນ້ຳບາດານ ນ້ຳບາດານລົມ ແຕ່ທຸກໆເຈົ້າເພິ່ນກໍມາເຮັດຮົ້ວເວັ້ນເດ້ ເຮັດຮົ້ວເຮັດຫຍັງເວັ້ນ ເວັ້ນໃຫ້ອັນງົວຄວາຍເພິ່ນເຮົາມານອນແລງ. ເພິ່ນກໍຄັນບໍ່ໄດ້ຢູ່ ເພິ່ນກໍໃຫ້ເຟິງ ເຟິງເອົາມາໃຫ້ງົວໃຫ້ຄວາຍກິນ. ນີ້ປະມານສ່ຳນີ້ ເຮືອນຫຼັງນີ້ນີ້ໃຫຍ່ ໃຫຍ່ອີ່ຫຼີເດ້ ເຮືອນຫຼັງນີ້ເດ້ ພຸ້ນ ໃຫຍ່ ຫຼັງຄາໃຫຍ່ເຮືອນຫຼັງນີ້. ໂອ້ ເຮືອນເພິ່ນ ອັນນີ້ຄືຊິແມ່ນຊົງເຮັດຮ້ານຄ້າເນາະ ໂຕນີ້ ຮ້ານຄ້າເພິ່ນນີ້. ເພິ່ນຍ້າຍອອກໄປກໍບໍ່ໄດ້ໄກດອກ ປະມານ 6 ຫຼັກນີ້ແຫຼະ ຍ້າຍອອກແຕ່ບ້ານອັນນາຄົກນີ້ນະ ຊື່ກໍນາຄົກ ຄົກນາເນາະ ປະລຸງ. ສາວຜູ້ໄທເຈັບຄໍ ອອກມາແຕ່ເມືອງລັບແລ ເຈັບຄໍເມື່ອຄືນນີ້ ເພາະວ່າສາວຜູ້ໄທກິນໝາກມ່ວງໄປ ແປວ່າເຈັບຄໍ. ໂອ້ ອັນນີ້ຄືແມ່ນຫຍັງເດ້ເນາະ ພີ້ໆ ອີມຸມນີ້ແມ່ນຫຍັງໂຕນີ້ ໂຮງຮຽນບໍ່ ຫຼືຮ້ານຄ້າ ຫຼືເຮືອນ? ເຮືອນຫຼັງນີ້ຄືຊິໃຫຍ່ກວ່າໝູ່ເຮືອນກໍ່ຂ້າງໃນເດ້ ຫຼັງນີ້ໃຫຍ່ກວ່າໝູ່ຫຼັງນີ້. ສາວຜູ້ໄທເລາະມາເຫັນ ຫາກະເຫັນເຮືອນນັ້ນ ເຮືອນກໍ່ ເຮືອນປູນ ຫາກະເຫັນ. ສ່ວນນີ້ເພິ່ນ ບ້ານເພິ່ນມີແຕ່ຈູດຖ່ານເດ້ ຈູດຖ່ານຫຼາຍ. ໂອ້ໂຫ ເພິ່ນ ໂອ້ ມີແຕ່ອັນ ມີແຕ່ເຟິງ ມີແຕ່ແມ່ນຫຍັງ ໂອ້ ຫຼາຍ ຕົ້ນມະເມາະມະໂມງ ແບບປະເພດຂອງຢູ່ຂອງກິນ ໝາກໄມ້ນີ້ ມີທຸກຊະນິດເລີຍເດ້. ໂອ້ ຕົ້ນໝາກພ້າວ ໂອ້ ແມ່ນຫຍັງເດ້ເນາະ ພູບັກໃຫຍ່. ສາວຜູ້ໄທຊິຍ່າງໄປເບິ່ງ. ໂອ້ ແມ່ນຫຍັງເດ້ ໂອ່ງບົນນະ. ໂອ້ ພຸ້ນ ປະລຸງອາ ໂຫ ຄວາຍເພິ່ນບັກຫຼາຍໆ. ໂຫ ໂອ່ງຍັກນີ້ເນຍ. ໂອ້ ໂອ່ງຍັກບໍ່ນີ້ ຄືເພິ່ນເອົາໄປບໍ່ໄດ້ເນາະ ເພິ່ນກໍເລີຍປະຢູ່ນີ້. ອໍ ເພິ່ນຄືລໍ້ໃຫຍ່ແທ້ນີ້ນະ. ໂອ້ ຫຍັບອອກໃກ້ໆກ່ອນ. ໂອ້ ເພິ່ນ ຄືຊິແມ່ນເພິ່ນເອົາໄປບໍ່ໄດ້ເນາະ ມັນໃຫຍ່ເດ້ ເພິ່ນກໍເລີຍປະຢູ່ນີ້ເນາະ. ອີກໂຕນ້ອຍກະ ພຸ້ນ ໂຕນ້ອຍ ພຸ້ນ ຄັກໆໆ ປ້າລຸງອາເອີຍ ໂອ່ງຍັກໂຕນີ້ ຊິແມ່ນເພິ່ນເອົາໄປບໍ່ໄດ້ເນາະ ເພິ່ນກໍເລີຍບໍ່ໄດ້ເອົາໄປ. ແຕ່ທຸກດິນຕອນຂອງໃຜຂອງລາວ ເພິ່ນເຮັດໂຮອ້ອມເປັນແບບນີ້ເດ້ ອ້ອມໝົດ. ອັນນີ້ແມ່ນຫຍັງເດ້ ບ່າວຈ້ອຍນະເນາະ ເຮົາຊິໄປຫາບ່າວຈ້ອຍກ່ອນ. ແມ່ນຫຍັງເດ້ ແມ່ນນ້ຳສ້າງເພິ່ນບໍ່ເນາະ ດຽວໄປຖາມບ່າວຈ້ອຍກ່ອນ ບາງເທື່ອເພິ່ນຮູ້. ບ່າວຈ້ອຍ ແມ່ນຫຍັງນັ້ນນະ? ໂອ້ ຖາມບ່າວຈ້ອຍກ່ອນ ເພາະເຮົາບໍ່ເຄີຍເຫັນ. ບ່າວຈ້ອຍ ແມ່ນຫຍັງນັ້ນນະ? ບໍ່ນ້ຳກິນເດ້. ກິວໄດ້ຢູ່ບໍ່ດຽວນີ້? ກໍຍັງໄດ້ຢູ່ຕາມເບິ່ງ ເພາະວ່າເຫັນມີການໃຊ້ງານ. ຢ້ານເພິ່ນເບິ່ງ ເຮົາມາເບິ່ງໃກ້ໆກ່ອນ. ຈະມາລ້ຽງງົວລ້ຽງຄວາຍແລ້ວກໍ ໂອ້ ເຮົາຢ້ານໂທລະສັບຕົກເດ້. ໂອ້ໂຫ ສຸດແສງຕາເລີຍ. ໜ້າຈະ 30 ແມັດເຖິງ 50 ແມັດ 40 ແມັດ. ກະຊາວບ້ານບາງຫຼັງກະຍັງຢູ່ຢູ່ເດ້ ບ່າວຈ້ອຍເອີຍ. ເຂົາເຈົ້າມາຢູ່ ເຂື່ອນຍັງທັນໄດ້ເສັດສົມບູນ ຄື ຍັງທັນໄດ້ແລ້ວສົມບູນ 100% ຄືຖາມເຂົານ້ອງນ້ອຍຢູ່ເຮືອນຫຼັງນັ້ນ ເຂົາເຈົ້າກໍມານອນມາເຊົາຢູ່ໃດ ມາຢູ່ ແຕ່ວ່າເມື່ອເຂື່ອນສຳເລັດ 100% ແລ້ວ ແມ່ນອອກໄປໝົດເນາະ ຕ້ອງໄດ້ອອກໄປ ຖ້າບໍ່ອອກໄປ ນຳ ເຂື່ອນມີ ເພິ່ນປ່ອຍເຂື່ອນນ້ຳຫຼາຍນ້ຳຫຍັງແຫຼະ ເພິ່ນມີຮັບຜິດຊອບ ເພິ່ນຈະບໍ່ຮັບຜິດຊອບ ແລ້ວກໍບໍ່ມີການຊົດເຊີຍຫຍັງໃດໆທັງສິ້ນເນາະ ບໍ່ໃຫ້ຮຽກຮ້ອງວ່າຊັ້ນຊະ. ແມ່ນ ຕອນນີ້ເພິ່ນໃຫ້ອອກແລ້ວ ຄົນອອກໄປຢູ່ກໍຫຼາຍປີແລ້ວເດ້ ຫຼາຍຄອບຄົວ ຫຼາຍຄອບຄົວ ຍັງຢູ່ແຕ່ຄອບໜຶ່ງສອງ ທຳອິດນີ້ຕອນແລກຢູ່ຄອບຄົວໜຶ່ງ ເພິ່ນລ້ຽງສັດໄວ້ກ່ອນເດ້ ເພິ່ນມີສັດຫຼາຍ ສັດລ້ຽງຫຼາຍ ຄືຊິແມ່ນເພິ່ນຢູ່ນະ ລູກຫຼານເພິ່ນອອກໄປກ່ອນ ຂ້ອຍວ່າ ແລ້ວກໍເພິ່ນລ້ຽງສັດກ່ອນ ເພິ່ນວ່າງົວຄວາຍແບ້ ເພິ່ນບໍ່ຢາກຂາຍເພິ່ນວ່າ ມັນຫຼາຍແລ້ວ ທີນີ້ບັດເຂື່ອນແລ້ວຈຶ່ງຍ້າຍອອກ ແມ່ນ ບັດນີ້ພັດຍັງມີເຂື່ອນ ຍັງຊ່ວງໃນເຂື່ອນບໍ່ແລ້ວນີ້ ກໍມີຄົນມາຢູ່ນຳອີກ ບັດນີ້ກັບມາຢູ່ອີກ ກໍຢູ່ປະມານສອງຫຼັງ ສອງສາມຫຼັງ ຫຼັງອັນນາງນ້ອຍນີ້ກໍຢູ່ພຸ້ນນະ ມາຢູ່ລ້ຽງງົວລ້ຽງຄວາຍ ແລ້ວກໍບັດນັ້ນກໍກັບເຮົາໄປ ອອກໄປຄືເກົ່າ ປະ ຄົນຍັງມາເຮັດໄຮ່ເຮັດນາຢູ່ແຄມໆນີ້ ກໍນາເພິ່ນຢູ່ນີ້ ເພິ່ນກໍຍັງເຮັດປົກກະຕິນານະ ແມ່ນໆ ສະເພາະເພິ່ນມີເຮືອຢູ່ເຮືອເຊົ່າບັດນີ້ຫັ້ນນະ ບ່າວຈ້ອຍ ແມ່ນ ໂອ້ ຄັນໄປ ນີ້ນາເພິ່ນນະ ໂດຍ ເພາະວ່າເຂົາເຄີຍຢູ່ນີ້ຫຼາຍປີແລ້ວເດ້ ຈະເບິ່ງຕົ້ນໝາກງິ້ວນີ້ ບ່າວຈ້ອຍເອີຍ ຕົ້ນໝາກງິ້ວ ຕົ້ນໝາກພ້າວນີ້ ເຂົາເຈົ້າຢູ່ນີ້ບໍ່ຕ່ຳກວ່າ ຕັ້ງແຕ່ພໍ່ ຕັ້ງແຕ່ປູ່ຕັ້ງຍ່າເນາະ ຕັ້ງແຕ່ປູ່ຕັ້ງແຕ່ຍ່າ ພຸ້ນ ບັດນີ້ມາຖືກຍ້າຍຫັ້ນນະ ແບບຄືເຮົາກັນແລ້ວ ເຮົາໄປຢູ່ຊາວບ້ານເຮົານີ້ ຍ້າຍອອກເດີ ດຽວນີ້ໄປຢູ່ໝ່ອງອື່ນນີ້ ມັນ ໂອ້ ເພື່ອຊິປັບຈູນ ເພື່ອຊິປູກຝັງເຄື່ອງຂອງຢູ່ ແຕ່ພໍ່ແຕ່ແມ່ເຮົາ ແຕ່ປູ່ແຕ່ຍ່າເຮົາປູກໃຫ້ ເພິ່ນປູກໃຫ້ກິນແລ້ວເຮົາພັດໄປຍ້າຍເນາະ ເຮົາກໍບໍ່ມີແຫຼະ ຄືຕົ້ນໝາກພ້າວນີ້ ເຮົາຢາກກິນເຮົາກໍບໍ່ໄດ້ກິນ ຕົ້ນໄຜ່ບ້ານນີ້ເພື່ອຊິໄດ້ສ່ຳນີ້ຈັກປີເຈົ້າວ່າ ຫຼາຍປີ ເວົ້າຊິຕົ້ນໝາກພ້າວໄປ ບ່າວຈ້ອຍ ແມ່ນແລ້ວ ຕົ້ນໝາກພ້າວນີ້ ປ້າຕິ ປະ ເຮົາຍ່າງເລາະແຕ່ອີ່ຕົນເພິ່ນເລີຍ ແບບວ່າຊາວໄຮ່ຊາວນາຍັງມາປົກກະຕິເນາະ ບ່າວຈ້ອຍເນາະ ຍັງເຮັດໄຮ່ເຮັດນາປົກກະຕິ ແຕ່ເຮືອນຊານເພິ່ນນີ້ນະ ມີແຕ່ເພິ່ນເອົາເຟືອງຂຶ້ນໄປເວັນໃຫ້ງົວໃຫ້ຄວາຍເພິ່ນ ເພາະວ່າເພິ່ນເອົາເວັນເດ້ ເອົາເວັນໃຫ້ງົວໃຫ້ຄວາຍກິນ ເພາະວ່າເຮືອນນີ້ບໍ່ໄດ້ໝາງ ເຮືອນນີ້ເນາະ ບ່າວຈ້ອຍ ເພິ່ນເຮັດໄຮ່ບໍ່ເນາະ ອອກໄປນອກເນາະ ນັ້ນແຫຼະ ເຮົາກໍຍັງບໍ່ຮູ້ຈັກ ເຮົາຢາກໄດ້ຂໍ້ມູນຕົວນີ້ຢູ່ ເຮົາຕ້ອງໄດ້ໄປຖາມແມ່ຕູ້ນັ້ນ ເອົາ ເພາະວ່າ ເຮົາອອກໄປແລ້ວ ເຂົາເຈົ້າມີການຈັດສັນໃຫ້ມາບໍ່ ຂ້ອຍວ່າຢ້ານເພິ່ນຈັດສັນໃຫ້ແລ້ວ ເພິ່ນຈັ່ງໃຫ້ອອກ ພຸ້ນ ກວ້າງເດ້ ຍັງບໍ່ໄດ້ສຸດເດ້ບ້ານເພິ່ນນີ້ນະ ເອົ້າ 150 ຫຼັງຄາເຮືອນ ເຮົາຊິກັບຄືນບໍ່ ພຸ້ນ ແຕ່ລະຫຼັງຄານີ້ ໂອ້ ຂະໜາດເລີຍ ໃຫຍ່ໆ ອັນນີ້ ພຸ້ນ ຍັງບໍ່ໄດ້ສຸດເດ້ ຍັງພຸ້ນ ຍັງບັກໄກໆໜຶ່ງ ສາວຜູ້ໄທຊິກັບກ່ອນ ຍ່າງມີໂທດອກ ເພາະມັນຫຼາຍມຸມຫຼາຍແຈ ລອຍໄປຫຼັງຄາເຮືອນພຸ້ນ ພຸ້ນ ຄືຊິສຸດລະບັດນີ້ ຊົນທ້າຍບ້ານ ທ້າຍບ້ານ ເຟິງເພິ່ນນະໃສ່ກະສອບເວັນຄັກນີ້ເນາະ ບ່າວຈ້ອຍ ໂອ້ ເຫັນໝາກພ້າວ ຢາກກິນໝາກພ້າວແລ້ວບັດນີ້ ໂອ້ ເຮືອນຫຼັງນັ້ນຄືຊິແມ່ນເຮືອນນັ້ນເນາະ ເນາະ ສາວຜູ້ໄທແລ້ວ ແຕ່ວ່າຢາກໄຕ່ແຕ່ໝາກພ້າວຫັ້ນໂດດ ຫຼາຍອີ່ຫຼີໝາກພ້າວນັ້ນ ໝາກພ້າວ ຕົ້ນງິ້ວ ຕົ້ນໝາກມ່ວງ ໝາກລະມຸດ ໝາກນ້ຳນົມ ມີຄົບ ມີຄົບໃນບ້ານເພິ່ນເລີຍ ນີ້ ອັນນີ້ຄືຊິແມ່ນຮ້ານຄ້າເພິ່ນ ຮ້ານຄ້າເພິ່ນເນາະ. ຊົງແບບນີ້ຄືຊິແມ່ນຮ້ານຄ້າ ມີໄດ໋ບໍ່ຈ້ອຍ? ຊົງແບບນີ້ມີແຕ່ຮ້ານຄ້າແຫຼະ. ໂອ້ໂຫ ລາວເພິ່ນເກັບເຟືອງວິນ ເກັບເຟືອງວິນໃຫ້ງົວໃຫ້ຄວາຍກິນພຸ້ນ ພຸ້ນ. ເຮົາຍ່າງອ້ອມເລາະບ້ານພຸ້ນລະ ໂທລະ ໂທກໍຍັງມີໂທ ຂ້າງເຮົາຊິໄປປູ້ນອີກ ທາງເຮົາມາພຸ້ນລະ ໂທ ບ້ານພຸ້ນແຫຼະ ປ້າລຸງ ກະຍັງມີສາມຄອບຄົວແຫຼະຢູ່ ກະຫັ້ນກະເພິ່ນກະຍ້າຍອອກ ຍ້າຍເພິ່ນໄປໝົດແລ້ວ ມີແຕ່ເພິ່ນມາລ້ຽງງົວລ້ຽງຄວາຍ ລ້ຽງແບບເຮັດໄຮ່ເຮັດນາ ເຮັດໄຮ່ເຮັດນາ ແລ້ວໄຮ່ແລ້ວນາ ເພິ່ນກະກັບອອກໄປຢູ່ບ່ອນເພິ່ນໃຫ້ອອກໄປ ບ້ານຈັດສັນ ຍັງແຕ່ສອງຄອບຄົວນີ້ລະ ປ້າລຸງ ບ້ານນີ້ບໍ່ມີຫຍັງຫຼາຍ ເພິ່ນກໍປະເຮືອນປະແມ່ນຫຍັງເວັ້ນໃຫ້ລູກໃຫ້ຫຼານເບິ່ງ ເພາະວ່າຄັນຊິມ້າງໄປ ເພິ່ນກໍບໍ່ໄດ້ມ້າງ ເພິ່ນກໍເອົາເວັ້ນ. ຄັນປົກກະຕິກໍຄົນລາວເຮົາກໍເຂົາເຈົ້າມ້າງອອກເນາະ ກໍເພິ່ນກໍຄົນລາວກັນ ແຕ່ເພິ່ນຢ້ານເພິ່ນຈະເອົາເວັ້ນໃຫ້ລູກໃຫ້ຫຼານເບິ່ງເນາະ ປ້າລຸງອາເນາະ ຢ້ານເພິ່ນຈະໃຫ້ລູກຫຼານເບິ່ງວ່າ ນີ້ເດີ ບ້ານເກີດເມືອງນອນຂອງແມ່ຢູ່ນີ້. ບາງເທື່ອລູກຫຼານເພິ່ນເຮົາມາເດ້ ເຮົາມາ ມາຍາມນ້ຳມີຫຼາຍເພິ່ນກໍເຮົາມາ ອັນນີ້ເຮືອນແມ່ຢູ່ ເພາະວ່າເພິ່ນບໍ່ໄດ້ມ້າງເດ້ ເພິ່ນເກັບເວັ້ນ ເກັບເວັ້ນກໍບໍ່ໄດ້ຫຼາຍດອກ ປະມານ60 ຫຼັງຄາເຮືອນນີ້ແຫຼະ. ສະເພາະແຕ່ກ່ອນແຕ່ກີ້ນະ 100 ປາຍ 150 ຄັນຍັງບໍ່ໄດ້ມ້າງນີ້ປະມານ70-80ນີ້ແຫຼະ ກໍຍັງຫຼາຍຢູ່ເນາະ ປ້າລຸງອາເນາະ ຍັງຫຼາຍຢູ່. ເອົາ ບັດນີ້ມາຮອດທ້າຍຄລິບແລ້ວ ສາວຜູ້ໄທກໍຍ່າງໂທໝົດແລ້ວ ກໍຊິຂໍຈົບຄລິບເລີຍ. ບັດນີ້ກໍຊິເດີນທາງຕໍ່ເມືອທ່າແຂກພຸ້ນລະ ບັດນີ້ເມືອພັກຜ່ອນຢູ່ທ່າແຂກຄືນໜຶ່ງ ຕື່ນເຊົ້າມາກໍສາວຜູ້ໄທກໍເມືອອາດສະພອນພຸ້ນລະ. ບັດນີ້ຜູ້ໃດມັກຄລິບສາວຜູ້ໄທກໍກົດໄລກົດແຊໃຫ້ຫຼາຍໆນີ້ເດີ ປ້າລຸງອາ ເພາະວ່າເຮົາກໍຍັງຊິໄປຫຼາຍໆເມືອງ ຫຼາຍໆແຂວງຢູ່ເດ້ ປ້າລຸງອາ. ຄລິບນີ້ກໍສະບາຍດີເດີ.